ເປັນແນ່ນອນເຮືອນທຳອິດ. ໂອ້ ນອນບໍ່ຫຼັບອ້າຍ. ເປັນຈັ່ງໃດຄືວ່ານອນບໍ່ຫຼັບ? ຈັກກະມັນເປັນບໍ່ລຶກບໍ່ນອນ ມັນບໍ່ລຶກ ບໍ່ລຶກເນາະ ຕື່ນເຕັ້ນບໍ່ ຫຼືຈັ່ງໃດ? ທະເລຊິນເນາະ. ໂດຍ ທຳມະດາແຫຼະພີ່ນ້ອງເອີຍເນາະ. ກະຟັງເບິ່ງມື້ແລງວ່າ ຈັກຄືນ ເອົາໃໝ່ ເຖົ້າເອີຍ ວ່າມື້ແລງນີ້ຄືຊິຫຼັບຢູ່ດອກ. ຈັກໂມງໄດ້ນອນຄືນນີ້? ມື້ຄືນມາຂອນແຈ້ງພຸ້ນໄດ໋ອ້າຍ. ໝານ້ອຍແດ່ ໝານ້ອຍກະບໍ່ລຶກບໍ່ນອນ ເພິ່ນກະໄຫ້ຢູ່ຕາລ່າງ ເພິ່ນຢາກຂຶ້ນນຳ ເພິ່ນໜາວແດ່ລະບໍ. ກ່ອນຊິແຈ້ງເລີຍ. ໂດຍ. ອໍ ຕື່ນເຊົ້າມາ ຕົ້ມໝີ່ເລີຍນະພີ່ນ້ອງເອີຍ. ຕົ້ມໝີ່ ຕົ້ມໝີ່ໃສ່ໄຂ່ ຕົ້ມໝີ່ໃສ່ໄຂ່ຢູ່ເນາະ. ມື້ເຊົ້ານີ້ລົງມາກະອຸໄຂ່ ມື້ເຊົ້ານີ້ນັ້ນ. ໂດຍ ຊື້ໝາກແຕງມາຕ້ອນ ເພື່ອໃຫ້ເພິ່ນຕຳສູ່ນ້ອງເພິ່ນກິນ. ພີ່ນ້ອງເອີຍເນາະ ຄືວ່າແຫຼະ ຊ່ວງນີ້ກະຍາມແລ້ງເນາະ. ໂດຍ. ຍາມແລ້ງບໍ່ຄືຍາມຝົນ ວ່າຫາຂຸດກົບຂຸດຂຽດແລ້ວຊ່ວງນີ້ ຊິປອກກະປູແລ້ວ. ວ່າຊິໄດ້ໄປຢູ່ໄດ໋ ແລ້ວເຕົາແລ້ວເດ້ຊະ. ວ່າຊິໄດ້ໄປຫາຂຸດກົບຂຸດຂຽດຢູ່. ໂດຍ. ຈັກມື້ ນີ້ແຫຼະ ກະວ່ານັ້ນກະ ອໍ ບໍ່ເສຍເພິ່ນໄປງານແຕ່ງ. ບໍ່ ມື້ນີ້ເນາະ ມື້ອື່ນຊິມາ. ມື້ກະຕ້ອງໃສ່ແວ່ນຕາລໍລາວເອີຍ. ແມ່ນ ໃສ່ແວ່ນ ຄິດຮອດລາວບໍ່? ຄິດຮອດລາວເດ້. ຄິດຮອດລາວບໍ່? ຝາກຄວາມຄິດຮອດໄປຫາລາວເລີຍ. ຝາກຄິດຮອດບ່າວແຊນເດີ. ບ່າວສາວດຳຄິດຮອດບໍ່? ໂດຍ. ມື້ລະມາເດີບໍ່? ມື້ມາເດີ ນ້ອງຄິດຮອດ. ຄິດຮອດຫຍັງ? ຄິດຮອດຊົງຜົມເຈົ້າ. ຄິດຮອດຊົງຜົມ. ໂດຍ. ຄືຄາລາບາວ. ໂອ້ຍ ລາວຊິມາຢູ່ບໍ່? ແຕ່ໄດ້ຫົວນຳລາວ. ລາວຊິມາຢູ່ບໍ່ມື້ອື່ນເນາະ? ມາ ມື້ອື່ນມາຢູ່ ມາຫາເຈົ້າແຫຼະມື້ອື່ນນະ. ໂດຍ. ເຈົ້າຝາກຄວາມຄິດຮອດຫາລາວເລີຍ. ເອົາ ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ຫຼັງຈາກທີ່ເນາະ ພາທັງນ້ອງກຳພ້າເພິ່ນໄປຊື້ເສື້ອຜ້າໜ້າແພ ພີ່ນ້ອງເນາະ. ຫຼັງກັບມາເນາະ ເວລາກະບໍ່ທັນໄດ້ຄ່ຳປານໃດ ພີ່ນ້ອງເອີຍເນາະ. ພໍດີວ່າມື້ນີ້ກະມານຳກັນສາມຄົນເນາະ ຂີ່ລົດຈັກມາຄົນລະຄັນ ພີ່ນ້ອງເນາະ. ມີບ່າວຫວຽດ ບ່າວຄຳ ແລະກະບ່າວສາລີ ພີ່ນ້ອງເອີຍເນາະ. ມື້ນີ້ກະໄດ້ ພີ່ນ້ອງເອີຍເນາະ ພໍດີວ່າທາງບ່າວແສນ ບ່າວຈິດ ບ່າວຕ້າເນາະ ໄປງານແຕ່ງ ຫຼືວ່າງານດອງ ພີ່ນ້ອງເອີຍເນາະ. ເຮົາກະເລີຍມາແວະວຽນເຂົ້າມາອັບເດດເນາະ. ດຽວກະຊິຖາມໄຖ່ເບິ່ງເນາະ ວ່ານອນຄືນແລກເນາະ ເປັນຈັ່ງໃດ ພີ່ນ້ອງເອີຍເນາະ. ຝັນດີບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກະຝາກກົດໄລກົດແຊເນາະ ພີ່ນ້ອງເອີຍເນາະ. ກົດໄລກົດແຊ ກົດຕິດຕາມເປັນກຳລັງໃຈເດີ ພີ່ນ້ອງເດີເນາະ. ຄົນລະໄລລະແຊ ແລະທີ່ສຳຄັນເນາະ ກະບໍ່ກົດຂ້າມໂຄສະນາ ພີ່ນ້ອງເນາະ ເພື່ອຊັບພອດໃຫ້ທາງບ່າວສາລີເນາະ ໄດ້ມີກຳລັງແຮງໃຈເຮັດຄລິບຕໍ່ໄປ ພີ່ນ້ອງເອີຍເນາະ. ໄປຊະ ພີ່ນ້ອງເນາະ ເວົ້າຫຼາຍຢ່າຫ່າງເນາະ ເວລາກະຄ່ອຍຄ່ຳຍາມແລງລົງມາແລ້ວ ພີ່ນ້ອງເນາະ. ກະຊິເຂົ້ານ້ອງທອງມີ ພີ່ນ້ອງເອີຍເນາະ. ຕອນນີ້ນ້ອງທອງມີເພິ່ນກະມາເຮັດວຽກເຮັດງານເນາະ ຢູ່ໝ່ອງເກົ່າ ພີ່ນ້ອງເອີຍເນາະ. ເພາະວ່ານ້ອງເພິ່ນຍັງເຮັດ ຫຼືວ່າກຽມຂອງເນາະ ເຮັດວຽກຫາກັນແລ້ວ ພີ່ນ້ອງເນາະ. ຊິນ້ອງກ່ອນ ພີ່ນ້ອງເອີຍເນາະ. ໂອ້ ມັນຄ່ຳແລ້ວເນາະ. ໂອ້ ໂຕ ສະບາຍດີນ້ອງເດີ. ສະບາຍດີ. ຊິມາເຂົ້າບໍ່? ໂດຍ ຊິມາເຂົ້າໄວ້. ເຮັດວຽກໄດ້ງານແລ້ວບໍ່? ໂອ້ ແລ້ວແລ້ວ. ກິນເຂົ້າຢູ່ນີ້ແລ້ວບໍ່ ຈັ່ງໄປນອນພຸ້ນ? ບໍ່ ມື້ນີ້ແມ່ນຊິໄດ້ຖືຂຶ້ນໄປກິນຢູ່ພຸ້ນ. ອໍ ມື້ເຊົ້ານີ້ມາໜຶ້ງຢູ່ພີ້ບໍ່? ໂດຍ. ອໍ ນ້ອງອັນມາໄວ້ແຫຼະ ຝາກເພິ່ນຜູ້ນັ້ນໜຶ້ງໃຫ້. ອໍ ລົງມາ ເຈົ້າ ຊ່ວຍວ່າ. ໂດຍ. ຊ່ວງນີ້ກະມາເຮັດວຽກເຮັດງານຢູ່ນີ້ກ່ອນເນາະ. ໂດຍ. ເຕີ ພີ່ນ້ອງເອີຍ ຄ່ຳມາແລ້ວສະຫງັດບັດນີ້ເນາະ ງຽບຈີ່ຫຼີຢູ່ ພີ່ນ້ອງເອີຍ. ຄືຍັງບໍ່ເຫັນລົງມາຢູ່ທາງນັ້ນ. ເພິ່ນທັນແລ້ວບໍ່? ຊິແມ່ນບໍ່? ທາງຄົນນ້ອຍເພິ່ນກະນັ້ນບໍ່? ຄົນນ້ອຍຢູ່ນີ້ຜູ້ໜຶ່ງ ຖ້າຢູ່ພຸ້ນຜູ້ໜຶ່ງ. ອໍ ເພິ່ນຖ້າຢູ່ອັນເຮືອນພຸ້ນບໍ່? ໂດຍ. ອໍ ເພິ່ນບໍ່ໄດ້ມານຳ. ເພິ່ນອັນໄປໂຮງຮຽນນຳອັນໝູ່ເພິ່ນເດ້ ໝູ່ເພິ່ນລະເປັນລູກປ້າຜູ້ເຮືອນໃກ້ຫັ້ນແຫຼະ. ອໍ ເພິ່ນລະດູດປາລະວ່າ ຄືນນີ້ເພິ່ນລະວ່າຈະໄປເກັບປູເກັບປານຳໝູ່ເພິ່ນ. ຜູ້ດີໄດ້ໝູ່ເລີຍເນາະ ເພິ່ນກະເນາະ. ເລີຍໄດ້ຝາກໄວ້ທາງເພິ່ນ. ອໍ ໂດຍ ໂດຍ ໂດຍ. ບໍ່ ຢາກມາໄດ໋ ຜູ້ນ້ອຍຫັ້ນກະ ເພິ່ນມີໝູ່ມື້ເຊົ້ານີ້ ໝູ່ເຮືອນຫຼັງນັ້ນພັດເຂົາອຸ້ມບັກບານມາສູ່ເດ້. ໂດຍ. ໂອ້ ບໍ່ຢາກມາ ແມ່ກໍວ່າເມືອກ່ອນລູກວ່າ ແລ້ວວຽກແມ່ຈຶ່ງຊິພາຢູ່ຫຼິ້ນນຳອ້າຍເດີວ່າ. ອໍ ໂດຍ ໂດຍ. ໄດ້ແລ້ວ ແລ້ວບັດນີ້ອ້າຍເອີຍ. ໂດຍ. ຊິຕຽມຂຶ້ນໄປເທິງບັດນີ້. ອັນນີ້ໄມ້ໃຫ້ແດ່ເນາະ ມື້ນີ້ກໍມາ ພໍດີວ່າຊິຊັດໄປພຸ້ນໂລດ ເອົ້າ ມາເບິ່ງພີ້ກ່ອນຫັ້ນນະ ຢ່າເພື່ອນ້ອງເພິ່ນມາເຮັດວຽກເຮັດງານຢູ່ນີ້ ໂດຍ ພີ່ນ້ອງເອີຍ ຢ່າວ່າກິນເຂົ້າກິນນ້ຳຢູ່ພີ້ ຈັ່ງໄປພຸ້ນຫັ້ນນະ. ໂດຍ. ເປັນໄດ ເຕົາຕິວມີຢູ່ບໍ່? ກໍຍັງແຫຼະອ້າຍເອີຍ. ໝໍ້ແຕ່ງໃຫ້ກະໂປະເດ້ຊະ ເອົາໄປພຸ້ນນະ ວ່າມີຢູ່ບໍ່? ມີຢູ່ ນ້ອງຄິດວ່າມື້ອື່ນນີ້ແຫຼະ ວ່າຊິໄດ້ຍ້າຍຄົວຂຶ້ນໄປພຸ້ນ. ຄືຂົນໄປຢູ່ບໍ່ແຕ່ລະມື້ ຂົນໄປຢູ່ບໍ່? ຖືໄປຢູ່ ມື້ນີ້ຫັ້ນຊິເອົາຖ້ວຍບ່ວງໄປ. ຄືອັນມື້ເຊົ້ານີ້ແຫຼະ ລູກເຂົາວ່າຢາກໄປໂຮງຮຽນນຳໝູ່ເລີຍ ພັດບໍ່ໄດ້ຖືເຂົ້າຂຶ້ນໄປ ຖືໝີ່ໄປຫໍ່ໜຶ່ງ. ພໍດີປ້າເຮືອນໃກ້ຫັ້ນແຫຼະ ເພິ່ນໄດ້ເອົາໝໍ້ມາໃຫ້ຢືມ ແລ້ວເພິ່ນກໍເອົາເຂົ້າໃສ່ແອບນ້ອຍມາໃຫ້ແອບໜຶ່ງ. ອໍ. ໂອ້ຍ ຂອບໃຈຫຼາຍໆເຖົ້າເອີຍວ່າ. ໂດຍ. ເພິ່ນວ່າມີຫຍັງກໍໄປຫາໄດ້ ເພິ່ນວ່າ. ໂດຍ. ເພິ່ນກໍໃຈດີໄດ໋. ໂດຍ. ໂດຍ ຄືມື້ນີ້ແຫຼະນ້ອງກໍວ່າພາກກ່ອນເດີລູກນະວ່າ ຍັງບໍ່ທັນແລ້ວວຽກວ່າ ຄ່ຳພຸ້ນແລ້ວຈະໄດ້ຂຶ້ນໄປວ່າ. ໂດຍ. ບໍ່ເປັນຫຍັງເພິ່ນວ່າ. ໂດຍ ພໍໄດ້ໃຊ້ເພິ່ງກັນນີ້ແຫຼະເນາະ. ໂດຍ ໂອ້ ກໍອຸ່ນໃຈອ້າຍເອີຍ. ແມ່ນ. ໄດ້ໄປພໍ້ຄົນແບບນັ້ນເນາະ ກໍອຸ່ນອົກອຸ່ນໃຈ. ໂດຍ. ເປັນແນ່ນອນເຮືອນ ທຳອິດ ນອນບໍ່ຫຼັບອ້າຍ. ເປັນຈັ່ງໃດຄືວ່ານອນບໍ່ຫຼັບ? ຈັກກະມັນເປັນບໍ່ລຶ້ງບໍ່ນອນ ມັນບໍ່ລຶ້ງເນາະ ບໍ່ລຶ້ງຕື່ນເຕັ້ນບໍ່ ຫຼືຈັ່ງໃດ? ແຕ່ລະຊິນເນາະ. ໂດຍ. ທຳມະດາແຫຼະພີ່ນ້ອງເອີຍເນາະ. ກະຟັງເບິ່ງມື້ແລງວ່າ ຈັກຄືນ ເອົາໃໝ່ ເຖົ້າເອີຍ ວ່າມື້ແລງນີ້ຄືຊິຫຼັບຢູ່ດອກ. ຈັກໂມງໄດ້ນອນຄືນນີ້? ມື້ຄືນມາຂອນແຈ້ງພຸ້ນໄດ໋ອ້າຍ. ໝານ້ອຍແດ່ ໝານ້ອຍກະບໍ່ລຶ້ງບໍ່ນອນ ເພິ່ນກະໄຫ້ຢູ່ຕາລ່າງ ເພິ່ນຢາກຂຶ້ນນຳ ເພິ່ນໜາວແດ່ລະບໍ? ກ່ອນຊິແຈ້ງເລີຍ. ໂດຍ. ອໍ. ຕື່ນເຊົ້າມາປ້າອັນເຮືອນໃກ້ເພິ່ນກໍມາຖາມເບິ່ງເດ້ ເປັນຈັ່ງໃດ ຝັນດີບໍ່? ເພິ່ນວ່າ ໂອ້ຍ ບໍ່ໄດ້ຫຼັບຊ້ຳເຖົ້າເອີຍວ່າ. ໂດຍ. ເປັນຈັ່ງໃດ ບອກຄອບເພິ່ນນະບໍ່? ໂດຍ ກໍບອກກໍຄອບແຫຼະ ນ້ອງກໍໄດ້ຈູດທູບ ແລ້ວກໍແຕ່ງຂັນຫ້າເອີ້ນໃສ່ເພິ່ນ ວ່າອັນລູກຫຼານມາຂໍຊົນຮົ່ມຊົນເຢັນນີ້ແຫຼະ ວ່າເດັກນ້ອຍສຽງດັງກໍບໍ່ໃຫ້ທ້ວງໃຫ້ຖາມເດີວ່າ. ໂດຍ. ຢູ່ກະປ່ຽນເຈົ້າປ່ຽນຈອມໃໝ່ ກໍໃຫ້ສ້າງລູກປຸກຂຶ້ນເດີ ຄັນແມ່ນຢາກໃຫ້ລູກໃຫ້ຫຼານມາຢູ່ ນ້ອງກໍໄດ້ວ່າຈັ່ງຊີ້ແຫຼະອ້າຍເອີຍ. ກະຖືວ່າກະໄດ້ຫຼັບຢູ່ ກະຫຼັບກະຖືວ່າມິດອ້າຍເອີຍ ບໍ່ມີແນວຮ້າຍມາເຂົ້າຄວາມເພາະຄວາມຝັນ ຖືວ່າຫຼັບສະໜິດອ້າຍເອີຍ. ໂດຍ. ຄືທາງລູກນ້ອງກະເພິ່ນກະບໍ່ໄດ້ຕື່ນໄດ້ ບໍ່ນອນໃໝ່ ເພິ່ນກະນອນຫຼັບສະໜິດດີ. ບໍ່ໄດ້ສະດຸ້ງ ບໍ່ໄດ້ຫຍັງເນາະ. ບໍ່ ບໍ່ ກະນອນ ໂອ້ ມິດອິ້ມຊິ້ມນະ. ໂດຍເນາະ ທາງເພິ່ນກະເລີກງານແລ້ວເນາະ. ເອົາ ຊິຂຶ້ນມາເຮືອນບໍ່? ມາ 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 ເອົາ ສະບາຍດີເດີເນາະ ສະບາຍດີ. ໂຕ ກຳລັງເລີກວຽກເນາະ. ຈັກໜ້ອຍກໍຊິພາກັນເມືອອີກໄດ໋ພຸ້ນເນາະ. ລືມແລ້ວ. ຮະ ເຈົ້າກິນນ້ຳ ແມ່ຍັງບໍ່ໄດ້ໄປຊື້ຊ້ຳ ຈັກໜ້ອຍ ຫາກະໜຶ້ງເຂົ້າສຸກ ພໍດີອ້າຍເພິ່ນມາແວ່ ຈັກໜ້ອຍ. ຈຸໄຟບໍ່? ຈຸໄຟໜຶ້ງກ່ອນກໍໄດ້. ໜຶ້ງສຸກແລ້ວບໍ່ເຂົ້າ? ສຸກແລ້ວອ້າຍເອີຍ ມີແຕ່ວ່າຊິອອກໄປຊື້ນ້ຳກິນນີ້ແຫຼະ ນ້ຳກິນໝົດ. ອໍ. ຊື້ແລ້ວຊິໄດ້ຫາຍສະຕຸນ້ອຍຂຶ້ນໄປກິນຢູ່ພຸ້ນ. ໂດຍ ໂດຍ. ເອົາຂຶ້ນເມືອພັດຢ້ານບໍ່ໄດ້ເດ້ຊະ. ອາບຫັ້ນແຫຼະ ຂ້ອຍອາບແລ້ວໄດ໋ລູກນ້ອຍນະ ຍັງແຕ່ເຈົ້າຫັ້ນແຫຼະ. ອາບແຕ່ພີ້ເມືອເລີຍບໍ່ ຫຼືວ່າໄປອາບຢູ່ພຸ້ນ? ອາບແຕ່ພີ້ເມືອ. ອໍ. ເພາະວ່າຍັງບໍ່ໄດ້ຖືພວກຖັງນອກຖັງນ້ຳໄປ. ນ້ອງກະກະວ່າຢ້ານໄດ້ເປັນມື້ອື່ນພຸ້ນແຫຼະ ເພາະວ່າແລ້ວວຽກແລ້ວນ້ອງກະຊິມາເຄຍ ຄ່ອຍຂົນເມືອທີເລັກທີໜ້ອຍນະເນາະ. ໂດຍ. ວ່າຊິຂົນມື້ນີ້ກະບໍ່ທັນແລ້ວ ຄ່ຳແລ້ວ. ໂດຍ. ກະຊິໄດ້ເມືອແຕ່ຕິບເຂົ້າກັບຄົນນີ້ແຫຼະ. ບໍ່ວ່າສູດເດີມອີກເນາະ ລົດຈັກກັນເນາະ ຄືເກົ່າຄືເດີມ. ທຸກລີກກໍຄືເກົ່າເລີຍເນາະ. ແມ່ນ ໆ ຕາຍ ຕັ້ງແວະ ຕັ້ງແວະຕາຍຄືນໜຶ່ງ. ມື້ເຊົ້ານີ້ກໍຕົກເກຍອີກບໍ່? ໂດຍ ກໍຍູ້ລົງຂ້ອຍເຮືອນເພິ່ນນັ້ນແຫຼະ. ຕ້ອງໃຊ້ສູດນີ້ຄືເກົ່າບໍ່ແຕ່ເກົ່າ? ແມ່ນໆ. ໂອ້ ໂອ້ ອັນຫາຢູ່ໃນນ້ອງກໍຫາຂາຢັນເພິ່ນວ່າຊິເອົາໄປຈອດກໍບໍ່ເຫັນ. ໂອ້ຍ ໂດຍ ຈັກລູກຊິເອົາໄປເຊື່ອງໄວ້ໃສ. ບໍ່ຢູ່ບໍ່? ຈອດບໍ່ໄດ້ບໍ່ເຖົ້າ? ເອົາເຂົ້າໄປມັນກໍຈຳພາ. ໂອ້ຍເນາະ ເຮັດຈັ່ງໃດເດບັດນີ້? ຄືວ່າຊິໄດ້ຢູ່ຫຼາຍ. ໄດ້ຫຍັງກິນມື້ນີ້? ມື້ນີ້ບໍ່? ໄດ້ແນວກິນທາງນອກອ້າຍເອີຍ. ອໍ ຊື້ໄວ້ແຕ່ມື້ທ່ຽງພຸ້ນແຫຼະ. ບັດເພິ່ນກໍເມົາແຕ່ເຮັດວຽກ ນ້ອງກໍເມົາແຕ່ເຮັດວຽກ ບໍ່ໄດ້ພາກັນກິນເຂົ້າທ່ຽງ. ອໍ ບໍ່ໄດ້ກິນເຂົ້າທ່ຽງເລີຍມື້ນີ້. ໂດຍ ແລ້ວກໍວ່າເຫຼືອໄວ້ກິນແລງວ່າ. ໂອ້ ອັນໄດ້ແກງໜໍ່ອ້ອຍ ແກງໜໍ່ອ້ອຍ ອັນໃສ່ເອັນງົວວ່າ. ໂດຍ ວ່າຊິຖືຂຶ້ນໄປກິນພຸ້ນແຫຼະວ່າ. ກໍມາຄ່ຳພີ່ນ້ອງເນາະ ພໍດີວ່າໄປວຽກໄປງານທາງອື່ນ ແວະມາຖາມເບິ່ງກ່ອນວ່າຊັ້ນ ເປັນຈັ່ງໃດເນາະ ນອນ ໂດຍ ຄືນແລກ ຢ້ານວ່າເພິ່ນບອກເລກຫົກໂຕ ຫົກໂຕຫັ້ນນະ. ໂອ້ ຫາກໍລອງສ່ຽງເບິ່ງເດີອ້າຍເດີ. ວ່າຈັ່ງໃດເນາະບາດນີ້ ເລກທູບຫັ້ນແຫຼະ. ເອີ ມີໂຕຫຍັງແດ່ເນາະ? ອັນ ສີ່ໂຕ. ນ້ອງຫາວ່າເລກງາມຢູ່ວ່າ ອັນ 30 ອັນ ບໍ່ແມ່ນ 3101. 3101. ໂດຍ ອັນນີ້ກໍເຈົ້າກໍລືມແລ້ວວ່າຊິລອງສ່ຽງເບິ່ງຢູ່ໄດ໋ ເນາະ. ໂດຍ ເອີ ວ່າອອກໄປຊື້ນ້ຳ ຫຼືຊິໃຫ້ເພິ່ນຈົດໃຫ້ວ່າ ຈັກບອກລະພັນສອງພັນ ພໍໄດ້ລຸ້ນ. ໂດຍ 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 3101. ໂດຍ ໂດຍເນາະ ສ່ຽງເບິ່ງເນາະ ເພື່ອໄດ້ໂຊກໄດ້ລາບ ໂດຍ ເຮືອນໃໝ່ເນາະ. ເພື່ອເພິ່ນໃຫ້ໂຊກໃຫ້ລາບກໍມີ. ເອີ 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 ໂຕເນາະ ເພິ່ນກໍເລິກ ເລິກອັນນັ້ນເນາະ ເລິກເຕີບເນາະ ເພິ່ນເຮັດອັນວຽກກັນເນາະ. ແມ່ນແຫຼະ ເລິກເຕີບ. ຈັ່ງໃດເພິ່ນເຮັດອັນນັ້ນບໍ່ ເຮັດຈົນທ່າແລ້ວພຸ້ນບໍ່? ແລ້ວ ແລ້ວ ແລ້ວກໍເລີກ. ອໍ ຫຼືວ່າເຮັດໂອ ເຮັດຕື່ມໂອແມ່ນບໍ່? ບໍ່ມີໂອເລີຍ ມີແຕ່ເຮັດໃຫ້ມັນແລ້ວງານແລ້ວກໍແລ້ວ. ທຳຈັ່ງໃດກໍໄດ້ ເຮັດແລ້ວວຽກເພິ່ນສັ່ງຈະໄດ້ຂຶ້ນ ແລ້ວວຽກແລ້ວກໍຢ່າເນາະ. ໂດຍ ສົມມຸດວ່າຕັ້ງ 50 ໜ່ວຍ ກໍແລ້ວ 50 ໜ່ວຍຫັ້ນແຫຼະ ຈະໄດ້ຂຶ້ນ. ອໍ ເອີໆ ສົມມຸດມື້ໃດວຽກໜ້ອຍແດ່ກໍໄດ້ຂຶ້ນໄວ ມື້ໃດວຽກຫຼາຍແດ່ກໍໄດ້ຂຶ້ນຄ່ຳ. ອີງຕາມເພິ່ນສັ່ງວຽກຫັ້ນແຫຼະ. ໂດຍ ເນາະ ເນາະ ອັນນີ້ກໍບໍ່ໄດ້ຫຍັງມາ ຊື້ໝາກແຕງມາຕ້ອນມື້ນີ້. ໂດຍ ໂດຍ ເດີເນາະ. ໂອ້ຍ ຂອບອົກຂອບໃຈຫຼາຍໆ ອ້າຍເອີຍ. ໂດຍເນາະ ເຫັນຍາມໃດກິນແຕ່ຕົ້ມອັນ ຕົ້ມໝີ່ເລີຍນະ ພີ່ນ້ອງເອີຍ. ຕົ້ມໝີ່ ຕົ້ມໝີ່ໃສ່ໄຂ່ ຕົ້ມໝີ່ໃສ່ໄຂ່ຢູ່ເນາະ. ມື້ເຊົ້ານີ້ລົງມາກໍອຸໄຂ່ ມື້ເຊົ້ານີ້ນັ້ນ. ໂດຍ ຊື້ໝາກແຕງມາຕ້ອນ ເພື່ອໃຫ້ເພິ່ນຕຳສູ່ນ້ອງເພິ່ນກິນ. ເອີ ເທີ ພີ່ນ້ອງເອີຍເນາະ ຄືວ່າແຫຼະ ຊ່ວງນີ້ກໍຍາມແລ້ງເນາະ. ໂດຍ ຍາມແລ້ງບໍ່ຄືຍາມຝົນ ວ່າຫາຂຸດກົບຂຸດຂຽດແລ້ວຊ່ວງນີ້ ຂີ້ປອກກະປູແລ້ວ. ວ່າຊິໄດ້ໄປຢູ່ໄດ໋ ແລ້ວເຕົາແລ້ວເດ້ຊະ. ວ່າຊິໄດ້ໄປຫາຂຸດກົບຂຸດຂຽດຢູ່. ໂດຍ ຈັກມື້ ນີ້ແຫຼະ ຄັນວ່ານັ້ນກະປູກຜັກປູກຫຍ້າພຸ້ນແຫຼະ ແຖວເຮືອນພຸ້ນແຫຼະເນາະ. ໂດຍ ຄົວອັນພຸ້ນແຫຼະ ຄົວສວນອັນອ້ອຍ ສວນຫຍັງຢູ່ຫັ້ນແຫຼະ ສວນໝາກຕອກໝາກແຕງ ອັນນັ້ນກໍສວນກ້ວຍເນາະ. ສວນໝາກກ້ວຍ ສວນກ້ວຍ ສວນໝາກອັນ ໝາກມ່ວງເນາະ. ໂດຍ ຄົວເອົາຝຸ່ນເອົາຫຍັງໄດ້ໄປໃສ່ ເອົາຈາກນີ້ໄດ້ໄປໃສ່ເນາະ. ໂດຍ ວ່າຊິເອົາອັນຂີ້ເລື່ອຍດຳນີ້ແຫຼະໄປຖົມເພິ່ນ ໄປຂຸດ ຂຸດ ຂຸດ ແລ້ວກໍກົ້ນດິນຂຶ້ນໃໝ່ ແລ້ວກໍ ແມ່ນແຫຼະ ຕົ້ນກ້ວຍນີ້ເພິ່ນຫົດກະນ້ຳບໍ່ຢູ່ແລ້ວໄດ໋. ແມ່ນ ຕ້ອງໂຄ່ນດິນໃໝ່ເນາະ ໄປໄດ້ ແມ່ນ ໂຄ່ນດິນໃໝ່ແລ້ວກໍຈັ່ງ ໂດຍ ແລ້ວພີ່ນ້ອງເນາະ ເພາະວ່າມັນຕ້ອງ ເພາະມັນບໍ່ໄດ້ດູແລນະເນາະ. ແມ່ນ ມັນຕ້ອງໄດ້ເລີ່ມໃໝ່ເດ້ພີ່ນ້ອງ ເພາະວ່າມັນຕິດແລ້ວເດ້. ຕິດແລ້ວ ໝາກມ່ວງກະດອກແລ້ວເນາະ. ໂດຍ ເຜື່ອເຮົາດູແລມັນ ຈັ່ງວ່າປີໜ້າປີຮື ຈັ່ງວ່າໄດ້ກິນໝາກຈັ່ງເນາະ. ໂດຍ ໝາກມ່ວງກໍໄດ້ ເພິ່ນກໍໝາກຢູ່ໄດ໋ ຫາກວ່າເພິ່ນຊິຈັບບໍ່ ຫັ້ນແຫຼະ. ຮະ ນ້ອງດຳມາແລ້ວບໍ່ ຈັກບໍ່? ນ້ຳຢູ່ເຮືອນມີບໍ່? ນ້ຳຫຍັງ? ນ້ຳກິນ ມີຕູ້ເສືອ ໄປໄດ້ໄໝ? ໂອ້ ຕູ້ຫົວເສືອພຸ້ນນະ ກິນນ້ຳຫົວເສືອພຸ້ນ. ຂຶ້ນມາ ຂຶ້ນມານະ ຂຶ້ນໄປ ຂຶ້ນໄປ ເຂົາຊິຂຶ້ນນະ. ຂ້ອຍນີ້ບັກແດງ ຮະ ຂ້ອຍຊິເອົາຫຼັກບັກແດງເຈົ້າ. ເຈົ້າຊິຫຼັກບັກແດງຂ້ອຍ ໃນໂຕະ ນ້ຳຫົວເສືອເດີ. ເອົາເລີຍ ເອີ ເອົາບັກແດງຫົວເສືອ. ເອີ ເອີ ນັ່ງ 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 ບາດນີ້ ເອົາຕຸກໜຶ່ງເດີ. ຈະຄືໃຫ້ເອື້ອຍ ຜູ້ໃຫຍ່ແທ້ນີ້. ເອີ ມັກບໍ່? ຢາກໄດ້ບໍ່? ຢາກໄດ້ຢູ່ເດ້ ມັນໃຫຍ່ ຕຳແຊບຢູ່ເດ້ເນາະ. ຕຳແຊບເດ້. ເອີ ຫວານຈ່ວຍໆ. ເຈົ້າເຄີຍກິນແລ້ວບໍ່? ເຄີຍກິນ. ເຈົ້າຄືວ່າຫວານ? ຫວານ ເຂົາວ່າໃຫ້ກິນຂອງດອງ ເຂົາວ່າເຮົາມັກໄປທ້ອງບິດ ເອີ ທ້ອງບິດຄືຊິໄປກິນຂອງດອງ? ເອົ້າ ມັນເດ້ ແບບວ່າຖ່າຍອອກເລືອດ. ເອີ ເວົ້າໄປເລີຍເຈົ້າເນາະ. ກໍເວົ້າໄປເລີຍແຫຼະ ໄປຊື້ຢາມື້ວານນີ້ ເອີ ປານຳ. ໂອ້ ຕົວເອງກິນໂລໂລເລເລ. ເຮົາກິນໂລໂລເລເລ ກິນແບບວ່າ ກິນອັນນັ້ນເດ້ ຊົມຜັກເດ້ ເຈັບທ້ອງເລີຍ ຊົມຜັກເຢັນຕິ. ອາບແລ້ວບໍ່ນ້ຳນະ? ຍັງແຫຼະ. ອ້າວ ເຈົ້າວ່າເຈົ້າຊິໄປອາບນ້ຳ. ອາບແລ້ວ ຖ່າຍຄລິບແລ້ວກ່ອນ. ຂ້ອຍຖ່າຍເປັນຊົ່ວໂມງພຸ້ນໃດ໋. ເໝັນເດ້. ໄຟໄໝ້ໂຮງງານເພິ່ນໃດ໋. ເຈົ້າມາເຂົ້າບໍ່? ເຈົ້າໜຶ້ງນະບໍ່ເຂົ້ານະ? ໜຶ້ງແຕ່ມື້ເວັນນີ້ ກິນແຕ່ເວັນພຸ້ນ. ລວກໝີ່ກິນ ຕຳກັບເຄັມໆ ຕຳກິນ. 7 ນາທີເດີ ເພາະວ່າເຂົາມາຖ່າຍຫັ້ນເດ້. ຄືສົ່ງຟ້າວແທ້ເນາະ. ໂອ້ ເນາະ ພີ່ນ້ອງເອີຍ ມື້ອື່ນນີ້ກໍຕຳໝາກແຕງ ຢາກໄດ້ບໍ່ໝາກແຕງນະ? ຢາກໄດ້ຢູ່ ຂົ້ວກິນຫັ້ນແຫຼະ ບໍ່ຕຳ. ຂົ້ວກິນ. ໂດຍ. ເອົາແລ້ວ ຂົ້ວໝາກແຕງບັດນີ້. ແຊບໃດ໋ ຂົ້ວໃສ່ໄຂ່ ຂົ້ວໃສ່ໄຂ່ ມື້ນີ້ກໍຂົ້ວໄຂ່ໃສ່ເຄັມ. ຂົ້ວ ເຄີຍກິນຢູ່ ຂົ້ວໄຂ່ໃສ່ເຄັມ. ແຊບໃດ໋. ແຕ່ວ່າບໍ່ຊິແຈ່ວຢູ່ ແບບບໍ່ມີເຜັດ ແຈ່ວໃສ່ເຄັມ ໃສ່ແຄບໝູ. ໄປກິນກໍເປັນເນາະເຈົ້າເນາະ. ໂດຍ. ແຊບບໍ່? ແຊບ. ໃສ່ໜ້ອຍແຊບໜ້ອຍບໍ່? ໃສ່ຫຼາຍແຊບຫຼາຍ. ໃສ່ຫຼາຍໝົດ. ເອີຍເນາະ. ເຈົ້າກໍບໍ່ບອກເລີຍ. ໄປໃຫ້ ເພິ່ນບໍ່ໄດ້ມາບໍ່ພຸ້ນນະ? ໃຜ? ບ່າວແສນ. ອໍ ບ່າວແສນເພິ່ນໄປງານແຕ່ງ. ບໍ່ ມື້ນີ້ເນາະ. ມື້ອື່ນຊິມາ. ມື້ກໍຕ້ອງໃສ່ແວ່ນຕາຫຼໍ່ແລ້ວເອີຍ. ໃສ່ແວ່ນ. ຄິດຮອດລາວບໍ່? ຄິດຮອດລາວເດ້. ຄິດຮອດລາວບໍ່? ຝາກຄວາມຄິດຮອດໄປຫາລາວແດ່. ຝາກຄິດຮອດບ່າວແສນເດີ. ບ່າວສາວດຳຄິດຮອດບໍ່? ໂດຍ. ມື້ອື່ນລະມາເດີບໍ່? ມື້ອື່ນມາເດີ ນ້ອງຄິດຮອດ. ຄິດຮອດຫຍັງ? ຄິດຮອດຊົງຜົມເຈົ້າ. ຄິດຮອດຊົງຜົມ. ໂດຍ. ຄາຣາບາວ. ໂອ້ຍ ລາວຊິມາຢູ່ບໍ່? ແຕ່ໄດ້ຫົວນຳລາວ. ລາວຊິມາຢູ່ບໍ່ມື້ອື່ນເນາະ? ມາ ມື້ອື່ນມາຢູ່ ມາຫາເຈົ້າລະມື້ອື່ນນະ. ໂດຍ. ເຈົ້າຝາກຄວາມຄິດຮອດຫາລາວແດ່ເດ້. ເພິ່ນມີນັດຫຼາຍເດ້ນີ້ ບ່າວຕຽງກໍວ່າຊິມາຫາມື້ອື່ນ. ມື້ອື່ນເພິ່ນຊິມາເອົາຖ່ານນຳນ້ອງ. ດີແລ້ວ ມີຄົນ ເພິ່ນ ອ້າຍເພິ່ນມາຊື້ຖ່ານຊ່ອຍນະ. ໂດຍ. ເອົາແມ່ ເຈົ້າກໍເອົາໝາກໜຶ່ງ. ບໍ່ ມີໝາກໜຶ່ງ. ລາວໃຊ້ຢູ່. ຊິໃຫ້ເພິ່ນ ນ້ອງເພິ່ນຢູ່. ເອົາເມືອຊ່ຳມານີ້ ຢາກໄດ້ບັກບູເອີຍ. ຈະຊິເມືອໃດ? ເມືອລະຄ່ຳໄດ໋. ໜຶ້ງເຂົ້າໄດ໋. ໜຶ້ງແລ້ວ. ໄປຊະເນາະ ດຽວໃຫ້ທາງນ້ອງເພິ່ນເອົາໝາກແຕງກ່ອນເນາະ ມານ້ອງ ນ້ອງທາງນີ້ເອົາໄມ້ກ່ອນ. ໂອ້ຍ ຊິກັບຄືກັນແລ້ວນີ້ກໍໄດ້. ມື້ອື່ນບໍ່ໄດ້ມາບໍ່? ມາຄືກັນແລ້ວຂ້ອຍກໍໄດ້. ບໍ່ໃຫ້ຂ້ອຍມາບໍ່ຊະ? ເດີ FC. ບໍ່ໃຫ້ຂ້ອຍມາບໍ່ຊະ? ໄປມາ. ຂ້ອຍມາກໍຕາມມາຊະ. ເຈົ້າບໍ່ເມືອຕຳໃຫ້ຂ້ອຍບໍ່? ຮະ? ເຈົ້າບໍ່ເອົາເມືອຕຳໃຫ້? ບໍ່ ຂ້ອຍຊິຊື້ມາຕ້ອນເຈົ້າ. ຂອບໃຈຫຼາຍເດີ. ຂ້ອຍອີ່ຕົນເຈົ້າກິນແຕ່ຕົ້ມໄຂ່. ເອົາ ມື້ເຊົ້າກໍຂົ້ວໄຂ່ໃສ່ເຫັດເຫັດ. ຫັ້ນ ເຫັນບໍ່? ແບບທຳມະຊາດເລີຍ. ໂອ້ ເນາະເຈົ້າ. ແບບງ່າຍ. ແຊບຢູ່ເນາະ. ຍັງແຊບ. ຮະ ເທລະ ເທໝາກແຕງຂ້ອຍນະ. ເອົ້າ ມີລົດພີໄດ້. ເອົ້າ ຢູ່ພຸ້ນບໍ່ຊະ? ໂດຍ ແມ່ນແລ້ວ. ຄືໄປພຸ້ນ ຜິດຄັນຈັກ ຄືໄປພຸ້ນເຮີ້ຍ. ໂອ້ຍ ສະບາຍດີເດີ. ອໍ ສະບາຍດີເດີ. ສະບາຍດີ. ສະບາຍດີ. ເຈົ້າລົງລົດແລ້ວນີ້. ລົງລົດ. ນີ້ລົດຂ້ອຍຄັນນີ້. ເອົາໝາກແຕງນະ ເອົາເລີຍນະ. ບໍ່ຂອງບໍ່ຄຳຊື້ບໍ່? ບໍ່ ຂອງຂ້ອຍ ຂ້ອຍຊື້ມາ ຂ້ອຍຈື່ຢູ່. ຕົກໃຈ. ໂດຍ ໂດຍ. ຂ້ອຍຍິນເຈົ້າເວົ້າວ່າຊິໃຫ້ນ້ອງດຳເອົາໝາກແຕງ. ໂດຍ. ປ່ຽນລົດກ່ອນນະວ່າ. ຫຍອກເນາະ. ເປັນຈັ່ງໃດ ໄປເບິ່ງເຮືອນນ້ອງເພິ່ນ? ໂອ້ ຖືວ່າໂອເຄຢູ່ ແປນຢູ່ບັດນີ້. ເຫັນໃນຄລິບວ່າຈັ່ງໃດຂີ້ເຫຍື້ອກໍພໍຂີ້ເຫຍື້ອວ່າ. ບໍ່ຮູ້ວ່າເຮືອນໜູ. ເຮືອນໜູ. ຄືເນາະ ເຮືອນໜູ. ບອກຄຳເນາະ. ໂດຍ ໂດຍ. ເຮືອນໜູແຫຼະ. ແມ່ນໆ. ເອົາ ແມ່ກໍຊື່ໜູ ລູກກໍໜູແທນ. ໃຜຊື່ໜູນະ? ແມ່. ແມ່ເຈົ້າຊື່ໜູ. ໂດຍ. ພໍ່ເດ້ຊະ? ຊື່ນວນ. ພໍ່ຊື່ນວນ. ໂດຍ. ເຄີຍເຫັນໜ້າພໍ່ແມ່ຢູ່ບໍ່? ເຫັນແຕ່ໜ້າພໍ່ ໜ້າແມ່ບໍ່ເຫັນ. ເປັນນີ້ໄດ້ ຄືວ່າບໍ່ເຫັນ? ເຫັນແບບວ່າແຕ່ນ້ອຍກໍບໍ່ເຫັນດອກໜ້າແມ່ ເຫັນແຕ່ໜ້າພໍ່ແລ້ວໃຫຍ່ມານີ້. ອໍ ພໍ່ກໍເສຍແລ້ວ. ພໍ່ນີ້ຄືພໍ່ຈັ່ງໃດ? ພໍ່ແທ້ໆບໍ່? ຄືພໍ່ລ້ຽງ ພໍ່ຫຍັງ? ພໍ່ແທ້ ໆ ພໍ່ແທ້ໆເລີຍ. ໂດຍ. ເຈົ້າເຫັນລາວຢູ່ບໍ່ດຽວນີ້? ກໍຕາຍ. ຂ້ອຍເຫັນນີ້ລາວຢູ່ຂ້າງໆ. ຢ່າເວົ້າງາມ. ຢ່າເວົ້າ ລາວຊິນອນ ລາວຊິນອນບໍ່ຫຼັບອີກ ບໍ່ແລງຫາແຮງອັນ ແຕ່ລະວ່າມາຮອດບໍ່ຄືນີ້ ຈະຕົວະນ້ອງ. ເນາະ ຂະດຳສັກດິກໂດດດົງເລີຍ. ກິນນີ້ບໍ່? ເຈົ້າຢ່າເວົ້າ ຮະ? ກິນນີ້ບໍ່? ບໍ່ ມື້ຄືນນີ້ ຄືນນີ້. ໄປກັດໝາຊະວ່າ ໝາເຫົ່າ. ເພິ່ນພໍ້ກັບເບົາສິງເດ້ ເພິ່ນວ່າເຊົ້ານີ້ເພິ່ນນະ. ຂ້ອຍຊິໄປກັດໝາແລ້ວມື້ຄືນນີ້ ມັນຮ້ອນ ວ່າແລ້ວເກີດ ມັນຮ້ອນເຢັນແທ້. ເປັນຈັ່ງໃດ? ເປັນຈັ່ງໃດ? ເຢັນ. ເອີຍ ນ້ອງບໍ່ຢາກເວົ້າເລີຍ. ວ່ານ້ອງຊິປົບ. ຖ່ານກໍລຸກພໍຖ່ານຢູ່ ມື້ນີ້ຊິເອົາໄວ້ຄັກໆ ນອນຄັກໆ ມື້ນີ້ ນອນໄວ້ຄັກເລີຍ. ໂດຍ. ເອົາໄປຕົ້ມຕຶ້ງແລ້ວນອນຫຼັບເລີຍ. ວ້າຍ. ອາບນ້ຳກໍໄດ້ ມັນກໍໝິ່ນ ໝິ່ນບໍ່? ໂດຍ ເຫັນບໍ່? ມັນບືດແລ້ວມັນກໍບູດແລ້ວວະ ບູດ ຍັງບູດ ຮຽກກັນແລ້ວເລີຍ ຢາກກັນແລ້ວເຈ້ ຂອງດີເນາະ ວ່າຊິບອກເນາະ ລາຄາແພງເນາະ ລາຄາແພງໄດ໋ ດາ ຂອງດີ 50 ລ້ານຄຳ 2 ບາດ ແມ່ນແລ້ວ ຂອງໄອ້ບຽດລາຄາບໍ່ແພງດອກ ບໍ່ແພງ ເຂົາບໍ່ເອົາ ຂອງໄອ້ບຽດບໍ່ມີລາຄາ ຂອງຂ້ອຍນະບໍ່ມີລາຄາ ໂດຍ ຂອງນ້ອງມີລາຄາໄດ໋ ເອີຍ ສອນເປັນພາສາຫວຽດອີກແລ້ວ ຍອມ ຍອມ ວ່າຫວຽດ ວ່າຫວຽດປອມເລີຍເດ້ ຫວຽດປອມ ຈັກເຂົາຊິມາຈັບຂ້ອຍມື້ໃດເດນີ້ ມື້ອື່ນນີ້ແຫຼະເນາະ ອ້າຍເອີຍ ນ້ອງໄດ້ຈັບອ້າຍ ຫວຽດກອບເນາະພີ່ນ້ອງ ຫວຽດກອບ ຫວຽດກອບ ຫວຽດປອມ ຂອງ ບໍ່ແມ່ນຫວຽດແທ້ ຂອງໄອ້ຫວຽດແລ້ວບໍ່ມີລາຄາ ຂອງນ້ອງນັ້ນມີລາຄາ ໂອ້ ເວົ້າຊີ້ບໍ່ໄດ້ເດ້ ເມຍຂ້ອຍຮ້າຍໂລດ ເນາະ ມູນລະຄ່າ 38 ລ້ານ ເວົ້າໄດ້ ຂອງເຈົ້າບໍ່ມີລາຄາເດ້ ເວົ້າຫຍັງນະ ເວົ້າຫຍັງ ເວົ້າເລື່ອງຫຍັງນະ ຮະ ເວົ້າເລື່ອງໃດກໍຢ່າ ເລື່ອງໃດກໍຢ່າ ໄປເລື້ອຍໆເນາະ ດຽວວ່າໄດ້ ໃຜ ເອົາ ສອງຄົນນີ້ໃຜຫຼໍ່ເອົາ ສົມມຸດວ່າເປັນຜູ້ບ່າວ ບ່າວຫວຽດ ບ່າວຫວຽດປອມນີ້ກໍຫຼໍ່ຢູ່ໃດ໋ ອັນນີ້ກໍຫຼໍ່ຢູ່ ຫຼໍ່ບໍ່? ໃຫ້ຜູ້ໃດ ໃຫ້ ຂ້ອຍບໍ່ຫຼໍ່ ຂ້ອຍບໍ່ມາ ຫຼໍ່ໄດ້ຈັງ ມື້ອື່ນມາ ຫຼໍ່ຊົງຜົມຫຼໍ່ແລ້ວ ຢາກໄດ້ຄືອ້າຍ ຕັດໃຫ້ເດີ ຢາກໄດ້ຊົງຄືບໍ່ຄຳ ໂດຍ ບ່າວແຊນຫັ້ນແຫຼະ ເອົາ ເວົ້າ ອັນສາມຄົນນີ້ ເອົາ ໃຜ ສົມມຸດວ່າໃຫ້ຄະແນນນີ້ ເຈົ້າ ເອົາ ຖືກບໍ່ໄດ້ແຫຼະ ບໍ່ ແບບຄະແນນ ເອົາ ໃຫ້ຄະແນນ ໃຫ້ຄະແນນບໍ່? ເຕັມ 10 ມັກ 10 ເລີຍ ອັນນີ້ກໍມັກ 10 ອັນນີ້ມັກ 20 ອໍ ບ່າວຫວຽດແລ້ວມັກ 20 ມັກ 20 ສອງແຕ້ມເວີຍ ບໍ່ໄດ້ມີໃນປຶ້ມນະເຮີ້ຍ ບໍ່ມີໃນປຶ້ມໄດ໋ມັກ 20 ນະ ມີແຕ່ມັກ 10 ສະແດງວ່າທີ່ໂລຍເນາະ ໂລຍແລ້ວ ມັນເລີ ມັນເກີນແລ້ວນະ ກໍຢ່າ ເດີ ສຸດລົງພື້ນ ອັນນີ້ກໍຄັນຢູ່ເທກ ເອົາ ຢອກແຊວກັນ ບໍ່ຢອກກັນພີ່ນ້ອງເອີຍ ໄປເນາະ ກັບແລ້ວກັນເນາະ ຄ່ຳມືດຕື່ນຕາແລ້ວພີ່ນ້ອງເອີຍ ເນາະ ກົ້ນຮ້ອນເລີຍ ເປັນຈັ່ງໃດເພິ່ນມາຖ້າບໍ່? ແມ່ນ ເອົາແລ້ວລະບໍ່ຊ່າງ? ງານ ບໍ່ ອັນເພິ່ນກຳລັງຊິອອກໄປ ແຮ່ບໍ່ນຳຜູ້ຊາຍຫະ ອໍ ໄປໂຕະ ເອົາເດ້ ໂຕະ ໂຕະເຮັດເອົາເດ້ ໂດຍ ໂດຍ ຮະ ໄປໆ ຊະເນາະ ກັບກັນເດີນ້ອງເດີ ມື້ອື່ນຊິມາໃໝ່ເດີເນາະ ສະບາຍດີເດີເນາະ ສະບາຍດີ ໂດຍ ໂດຍ ຂອບໃຈທາງຜູ້ໃຫຍ່ ໂດຍ ໂດຍ ໄປຊະເນາະ ກັບກ່ອນບາດນີ້ພີ່ນ້ອງເອີຍເນາະ ຄ່ຳມືດຕື່ນຕາແລ້ວເນາະ ຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພນຳຫຼາຍໆເນາະ ຄຳເວົ້າຄຳຈາໃດທາງບໍ່ສະດີເນາະ ບໍ່ຮູ້ນຳຫູເນາະ ຂໍໂທດຂໍອະໄພນຳເນາະ ລຳລາພາຈາກໄປກ່ອນແລ້ວເນາະ ຢູ່ດີມີແຮງທຸກທ່ານທຸກຄົນເນາະ ທີ່ເຂົ້າມາຮັບຊົມຄລິບໃນມື້ນີ້ເນາະ ສະບາຍດີເດີພີ່ນ້ອງເດີເນາະ ສະບາຍດີ.